ສະດຸດຂາໂຕເອງຍັງລົ້ມໄດ້, ໂຕເຮົາເອງກໍບໍ່ໄດ້ເກັ່ງໄປຊະທຸກເລື່ອງ. ລອງເປັນຜູ້ຖາມເບິ່ງ, ແລ້ວເຈົ້າຊິຮູ້ອີ່ຫຍັງດີໆອີກຫຼາຍຢ່າງ ແລະ ລອງເປັນຜູ້ຟັງທີ່ດີເບິ່ງ, ເຈົ້າອາດຈະໄດ້ຮູ້ບາງຢ່າງທີ່ບໍ່ເຄີຍຮູ້ມາກ່ອນກໍໄດ້. ການຢືນຖຽງກັນເພື່ອເອົາຊະນະ, ແທ້ທີ່ຈິງກຳລັງເສຍປຽບທັງຄູ່. ສ່ວນຄົນທີ່ເລືອກທີ່ຈະງຽບ, ເບິ່ງຄືເປັນຄົນແພ້, ແທ້ທີ່ຈິງຄືຜູ້ຊະນະຕ່າງຫາກ. 1 ນາທີທີ່ໃຈເຮົາຂຸ້ນມົວ ໝາຍຄວາມວ່າເຮົາກຳລັງຕິດລົບຄວາມສຸກໄປຫຼາຍຊົ່ວໂມງ, ເພາະການທີ່ເອົາຄວາມເບົາໃຈກັບຄືນມາ ມັນຍາກກວ່າຕອນສູນເສຍສະເໝີ. ຜູ້ໃດທີ່ໃຫ້ອະໄພຜູ້ອື່ນກ່ອນ, ຜູ້ນັ້ນຖືວ່າເປັນຄົນຊະນະ. ສ່ວນຜູ້ທີ່ປ່ອຍວາງໄດ້ງ່າຍ ຖືວ່າເປັນຄົນທີ່ຍ່າງໄກກວ່າຄົນອື່ນ. ການຍິ້ມໃຫ້ຜູ້ອື່ນກ່ອນ ບໍ່ໄດ້ໝາຍຄວາມວ່າເສຍປຽບ, ແຕ່ເປັນຜູ້ທີ່ມີຄວາມສຸກຫຼາຍ ຈຶ່ງແບ່ງປັນຮອຍຍິ້ມໄດ້. ຄົນທີ່ອ່ອນນ້ອມຖ່ອມຕົນບໍ່ແມ່ນຄົນຕ້ອຍຕ່ຳ, ແຕ່ນັ້ນເປັນການກະທຳທີ່ສູງສົ່ງຕ່າງຫາກ. ລອງຝຶກຕົນໃຫ້ເປັນຜູ້ທີ່ມີຄວາມສຸກງ່າຍໆ, ຍິ້ມແຍ້ມແຈ່ມໃສ, ບໍ່ຖືສາຫາຄວາມ, ຜູ້ໃດເວົ້າໃສ່ກໍຢ່າໄປໃຫ້ຄ່າ, ປ່ອຍໃຫ້ເຂົາຈົມໄປກັບຄວາມທຸກພາຍໃນທີ່ກັດກິນໃຈເຂົາ. ສ່ວນໂຕເຮົາມີໜ້າທີ່ໄປເຮັດຊີວິດໂຕເອງໃຫ້ດີ, ໃຫ້ມີຄວາມສຸກໃນແບບທີ່ໂຕເອງຢາກຈະເປັນກໍພໍລະ. ເຮົາບໍ່ມີທາງເອົາຊະນະໃຈຄົນໄດ້ ຖ້າເຮົາໃຊ້ສິລະປະໃນການເວົ້າບໍ່ເປັນ. ຫຼາຍຄັ້ງທີ່ຄົນເຮົາປາດຖະໜາດີ ແຕ່ມັກຈະບໍ່ໄດ້ດີ ເພາະໃຊ້ຄຳເວົ້າບໍ່ມີສິລະປະ, ບໍ່ກໍ່ເກີດກຳລັງໃຈໃຫ້ກັບຜູ້ຟັງ. ຫາກຢາກຍົກໃຈຄົນໄດ້, ຕ້ອງບໍ່ເວົ້າທຸກຢ່າງທີ່ເຮົາຄິດ. ຈົ່ງຄິດໃຫ້ຈົບກ່ອນຈຶ່ງເວົ້າ. ລອງເຂົ້າໄປນັ່ງໃນໃຈຂອງພວກເຂົາເບິ່ງ. ເວົ້າໃນສິ່ງທີ່ເຂົາຢາກຟັງ. ຟັງແລ້ວຕ້ອງມີກຳລັງໃຈຢາກເຮັດໃຫ້. ຍົກໃຈໃຫ້ເປັນ. ທຸກໆຄົນກໍຢາກໄດ້ຍິນຄຳເວົ້າດີໆ, ຄຳທີ່ມັນສົ່ງເສີມກຳລັງໃຈ ແລະ ຄຳເວົ້າດີໆ ມັນກໍເກີດຈາກໃຈທີ່ມີຈິດເມດຕາ. ຫາກເຮົາຮັກ ແລະ ປາດຖະໜາດີຕໍ່ຜູ້ຄົນ, ທຸກຄັ້ງຈະເວົ້າ, ລອງເຂົ້າໄປນັ່ງໃນໃຈເຂົາ. ໃຊ້ຄຳເວົ້ານຸ້ມນວນ, ອ່ອນໂຍນ, ໃຫ້ເຕັມໄປດ້ວຍຄວາມເຫັນອົກເຫັນໃຈ, ທັງເຫັນໃຈເຂົາ ແລະ ເຫັນໃຈເຮົາເຊັ່ນກັນ. ຂໍໂທດໃຫ້ໄດ້, ຂອບໃຈໃຫ້ເກັ່ງ, ຮູ້ຈັກເກງອົກເກງໃຈ, ຄິດເຖິງປະໂຫຍດຕົນ, ປະໂຫຍດທ່ານ. ຄຳເວົ້າໃດທີ່ມັນກໍ່ໃຫ້ເກີດຄວາມເສຍຫາຍ, ທຳລາຍຊີວິດຜູ້ອື່ນ, ຢ່າໃຫ້ມັນຫຼຸດອອກມາຈາກປາກເຮົາ. ລົມປາກມັນຂ້າຄົນໄດ້ ແລະ ມັນຍັງສາມາດສ້າງຄົນໄດ້ເຊັ່ນດຽວກັນ. ເຮົາສາມາດໃຊ້ປາກເຮົາໃຫ້ຄົນຮັກ ຫຼື ໃຫ້ຄົນຊັງໄດ້. ຄຳເວົ້າທີ່ມັນບັ່ນທອນຈິດໃຈ ບໍ່ເຄີຍນຳກຳໄລມາໃຫ້ທັງຜູ້ເວົ້າ ແລະ ຜູ້ຟັງ. ເວົ້າດີເປັນສີແກ່ປາກ, ເປັນມົງຄົນແກ່ໃຈ. ຢາກໃຫ້ຜູ້ອື່ນປະຕິບັດກັບເຮົາແບບໃດ, ຈົ່ງກັບມາປັບທີ່ກາຍວາຈາໃຈຂອງເຮົາເອງ. ອ່ອນນ້ອມຖ່ອມຕົນ, ມີປິຍະວາຈາ, ໃຫ້ຄວາມເຄົາລົບຍົກຍ້ອງ. ເຮົາປະຕິບັດຕໍ່ຜູ້ອື່ນແບບໃດ, ໂຕເຮົາເອງກໍຍ່ອມໄດ້ແບບນັ້ນເຊັ່ນກັນ.